ບັດເຮືອນຊານນີ້ບໍ່ມີເລີຍ? ບໍ່ມີ. ເຈົ້າໄປຢູ່ໃນໃສແຕ່ກີ້? ຢູ່ນຳລຸງນຳປ້າ ກິນນຳປ້ານຳລຸງ. ໂອ້ ກິນນຳປ້ານຳລຸງ. ແບບວ່າເພິ່ນບໍ່ໄດ້ຮ້າຍບໍ່ໄດ້ຄຽດຫຍັງບໍ່? ຮ້າຍຢູ່. ເພິ່ນຮ້າຍເວລາອັນນັ້ນເນາະ. ເຈົ້າກໍເຮັດວຽກເຮັດງານຢູ່ບໍ່? ເຮັດຢູ່. ເຮັດຊ່ອຍເພິ່ນຢູ່ເນາະ. ຍາມເພິ່ນໃຈດີເພິ່ນກໍ ໃຫ້ກິນ ເພິ່ນໃຫ້ກິນ. ຍາມເພິ່ນໃຈຮ້າຍເພິ່ນກໍເວົ້າ ເພິ່ນກໍຮ້າຍ ເພິ່ນກໍອັນນັ້ນເຮົາ ເພິ່ນກໍດ່າກໍປ້ອຍເນາະ. ໂອ້ ແຕ່ວ່າເຈົ້າເຮັດວຽກເຮັດງານ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວເຈີດ Channel ອີກແລ້ວພີ່ນ້ອງເນາະ. ມາມື້ນີ້ກໍມີ ເຮົາກະເຫັນທ່ານໝໍແນະນຳມາຄົນໜຶ່ງພີ່ນ້ອງເນາະ ທີ່ວ່າເພິ່ນກະຖືວ່າແບບວ່າບໍ່ມີບ່ອນຢູ່ບ່ອນເຊົາພີ່ນ້ອງເອີຍເນາະ ຖືວ່າບໍ່ມີບ່ອນອາໄສໃຜເພິ່ງ ບໍ່ຮູ້ວ່າມາຂໍຊົນຢູ່ນຳທ່ານໝໍນີ້ແຫຼະພີ່ນ້ອງເນາະ. ແຕ່ຊີວິດຂອງເພິ່ນ ເລື່ອງຈິງຂອງເພິ່ນເປັນຈັ່ງໃດ ເຮົາກໍບໍ່ຮູ້ຄືກັນ. ເຮົາກໍຢາກໃຫ້ພໍ່ແມ່ພີ່ນ້ອງຕິດຕາມຮັບຊົມເນາະ ແລ້ວກໍມາລຸ້ນນຳກັນວ່າປະເດັນທີ່ວ່າເພິ່ນມາແຕ່ໃສ ເປັນຄົນບ້ານໃດເມືອງໃດພີ່ນ້ອງ. ເຮົາກໍຕ້ອງມາສອບຖາມ ມາໂອ້ລົມ ແລ້ວກໍໄປພູດຄຸຍກັບເພິ່ນວ່າເພິ່ນເປັນຈັ່ງໃດຢ່າງໃດມາຢູ່ແບບນີ້ ຫຼືວ່າເພິ່ນມີບ່ອນຢູ່ບ່ອນເຊົາບໍ່ ຫຼືວ່າເພິ່ນຢູ່ແບບໃດພີ່ນ້ອງ ຢູ່ນຳໃຜ ແຕ່ລະມື້ແຕ່ລະວັນ ກິນເຂົ້າຢູ່ໃສ ນອນຢູ່ໃສພີ່ນ້ອງເນາະ. ກະໄປສອບຖາມ ແລ້ວໄປໂອ້ລົມນຳກັນເລີຍພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈແດ່ເດີພໍ່ແມ່ພີ່ນ້ອງເນາະ. ຊ່ວຍກົດໄລກົດແຊໃຫ້ແດ່ພີ່ນ້ອງເນາະ ກະຊ່ວຍດູຄລິບແດ່ເນາະ. ປະເດັນນີ້ກະພົບພໍ້ອີກແລ້ວຄົນຄົນໜຶ່ງພີ່ນ້ອງເອີຍ ຖືວ່າບໍ່ມີບ່ອນພັກບ່ອນເຊົານີ້ ບໍ່ມີບ່ອນອາໄສນີ້ແຫຼະພີ່ນ້ອງເນາະ. ໄປພູດຄຸຍນຳກັນເລີຍກັບເພິ່ນ ຊື່ສຽງລຽງນາມແນວໃດເຮົາບໍ່ຮູ້ພີ່ນ້ອງ ກະຊິໄປຖາມນຳກັນກັບພໍ່ແມ່ພີ່ນ້ອງ ປ້າໆລຸງໆເລີຍພີ່ນ້ອງເນາະ. ໄປເບິ່ງໄປຊົມນຳກັນ ກະໃຫ້ເປັນກຳລັງໃຈໃຫ້ບ່າວຈອຍເນາະ ພໍໄດ້ເຮັດຄລິບຕໍ່ໆໄປພີ່ນ້ອງເອີຍ ໄປ. ໂອເຄເນາະ ພໍ່ແມ່ພີ່ນ້ອງ ເຮົາກໍຊິພາພໍ່ແມ່ພີ່ນ້ອງໄປພົບກັບເພິ່ນເລີຍ ວ່າຊື່ສຽງລຽງນາມເພິ່ນແນວໃດພີ່ນ້ອງ. ເຮົາກໍບໍ່ເຄີຍເຫັນເພິ່ນຈັກເທື່ອດອກພີ່ນ້ອງເນາະ. ຄັ້ງແລກທີ່ເຮົາເຂົ້າມາຢູ່ໃນປ່າໃນດົງ ເຮົາກໍເຈີເພິ່ນຢູ່ທີ່ບ້ານທ່ານໝໍເນາະພີ່ນ້ອງ. ສະບາຍດີ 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 ສະບາຍດີເນາະ. ເຈົ້າຊື່ແນວໃດເຈົ້ານະ? ຂ້ອຍ ຮະ? ຊື່ລັນ ຊື່ລັນ. ອາຍຸຈັກປີແລ້ວ? 20 ປາຍ. ຊາວເທົ່າໃດ? 25 26 ແລ້ວ. 25 26. 30. 25 26 ແລ້ວ. ເປັນຈັ່ງໃດ ຢູ່ຈັ່ງໃດ ຄືມາຢູ່ບ້ານ ຢູ່ນຳທ່ານໝໍນີ້? ເພາະເພິ່ນຊວນມາ. ອໍ ແບບ ນຳອາໄສ ເພິ່ນມາອາໄສເຈົ້າ. ອໍ ເພາະວ່າເຈົ້າໄດ້ເຮືອນຊານບໍ່ມີບໍ່? ບໍ່ມີ. ພໍ່ແມ່ເດ້ຊະ? ພໍ່ແມ່ກໍໜີໄປປະ ໜີໄປປະ ຜົວເພິ່ນ. ອໍ ເພິ່ນເອົາຜົວໃໝ່ ເອົາຜົວໃໝ່. ແຕ່ພໍ່ເຈົ້າເດ້ຊະ? ພໍ່ກໍໜີໄປແຕ່ຍັງນ້ອຍ. ອໍ ພໍ່ປະໃຫ້ເຈົ້າຢູ່ກັບແມ່ ແມ່ເປັນຄົນລ້ຽງເນາະ? ແມ່ເປັນລ້ຽງ. ອໍ ເປັນຄົນລ້ຽງ ແລ້ວກໍໜີປະເຈົ້າ ແລ້ວກໍແມ່ແລ້ວໄດ້ຜົວໃໝ່ ແລ້ວກໍໜີປະເຈົ້າອີກ? ໜີປະເຈົ້າໄປອີກ. ອໍ ບັດເຮືອນຊານນີ້ບໍ່ມີເລີຍ? ບໍ່ມີ. ເຈົ້າໄປຢູ່ໃນໃສແຕ່ກີ້? ຢູ່ນຳລຸງນຳປ້າ ກິນນຳປ້ານຳລຸງ. ໂອ້ ກິນນຳປ້ານຳລຸງ. ແບບວ່າເພິ່ນບໍ່ໄດ້ຮ້າຍບໍ່ໄດ້ຄຽດຫຍັງບໍ່? ຮ້າຍຢູ່. ເພິ່ນຮ້າຍເວລາອັນນັ້ນເນາະ. ເຈົ້າກໍເຮັດວຽກເຮັດງານຢູ່ບໍ່? ເຮັດຢູ່. ເຮັດຊ່ອຍເພິ່ນຢູ່ເນາະ. ຍາມເພິ່ນໃຈດີເພິ່ນກໍ ໃຫ້ກິນ ເພິ່ນໃຫ້ກິນ. ຍາມເພິ່ນໃຈຮ້າຍເພິ່ນກໍເວົ້າ ເພິ່ນກໍຮ້າຍ ເພິ່ນກໍອັນນັ້ນເຮົາ ເພິ່ນກໍດ່າກໍປ້ອຍເນາະ. ໂອ້ ແຕ່ວ່າເຈົ້າເຮັດວຽກເຮັດງານຫຍັງຄູ່ມື້ນີ້? ບໍ່ໄດ້ໄປເລີຍ. ບໍ່ໄດ້ເຮັດວຽກເຮັດງານຫຍັງ. ແຕ່ວ່າຢາກເຮັດຢູ່ບໍ່ວຽກງານ? ເຮັດຢູ່ ແຕ່ມັນບໍ່ມີບໍ່? ມັນບໍ່ມີວຽກງານເຮັດນີ້. ລາວບໍ່ມີວຽກບໍ່ມີງານເຮັດພີ່ນ້ອງເອີຍເນາະ. ລາວກໍຢາກເຮັດຢູ່ ແຕ່ວ່າກະເຮືອນຊານກໍບໍ່ມີເນາະ ບໍ່ມີບ່ອນຢູ່ບ່ອນເຊົາ ບ່ອນພັກອາໄສ. ພໍ່ແມ່ກໍແຍກທາງກັນໄປ ພໍ່ແມ່ພີ່ນ້ອງເອີຍ. ທັງເພິ່ນນີ້ກໍໂດນພໍ່ແມ່ຖິ້ມໄປ ກະເພິ່ນຖິ້ມ ເພິ່ນໜີໄປແຕ່ດົນແລ້ວບໍ່? ເພິ່ນຖິ້ມເຈົ້າໄປນີ້ ເກືອບ 2-3 ປີແລ້ວ. ເກືອບ 2-3 ປີ. ຕັ້ງແຕ່ອາຍຸເຈົ້າເທົ່າໃດແຕ່ກີ້ນະ ແຕ່ເພິ່ນໜີປະເຈົ້ານະ? ພໍ່ແທ້ວະ? ແມ່ນ. ໂອ້ ແຕ່ຍັງນ້ອຍ. ແຕ່ຍັງນ້ອຍ. ແຕ່ແມ່ເດ້ຊະ? ແມ່ຢູ່ນຳ. ເຈົ້າອາຍຸຈັກປີ ແມ່ເຈົ້າຍັງໄດ້ໜີປະເຈົ້ານະ? ແມ່? ແມ່ນ. 20. ປະມານ 20 ປີ. ອໍ 20 ປີກໍໜີປະ. ເຈົ້າໄປ ແຕ່ເຈົ້າກໍບໍ່ໄດ້ເຮັດວຽກເຮັດງານຫຍັງ ບໍ່ມີວຽກບໍ່ມີງານເຮັດ. ບໍ່. ແຕ່ວ່າໄປຢູ່ນຳປ້າກໍຊ່ອຍເຮັດໄຮ່ເຮັດນານຳເພິ່ນຢູ່ບໍ່? ເຮັດຢູ່. ອໍ ເຮັດນຳເພິ່ນພໍໄດ້ກິນເນາະ. ກໍຢາກ ຖ້າວ່າມີງານມີການນີ້ກໍຢາກເຮັດຢູ່ບໍ່? ເຮັດຢູ່. ອໍ ງານຫຍັງກໍໄດ້ເນາະ. ງານຫຍັງກໍໄດ້. ພໍໄດ້ ພໍເຮັດໄດ້ ພໍໄດ້ກິນເຂົ້າກິນນ້ຳ. ດິນເຮືອນຊານນີ້ບໍ່ມີແລ້ວ ເພາະວ່າເພິ່ນບໍ່ມີບ່ອນຢູ່ບ່ອນເຊົາບ່ອນອາໄສເດ້ພີ່ນ້ອງເອີຍ. ໂດຍ ຢູ່ແບບນີ້ ເຈົ້າມາເຫັນທ່ານໝໍແລ້ວເຈົ້າມາຂໍຢູ່ນຳລາວບໍ່? ໂດຍ. ແຕ່ກີ້ເຈົ້າຢູ່ໃສແຕ່ກີ້? ຢູ່ນຳປ້າລຸງ. ນຳປ້າລຸງ. ເພິ່ນ ບັດນີ້ແລ້ວກະເຫັນທ່ານໝໍຢູ່ຄົນດຽວ ກໍເລີຍມາຂໍຢູ່ນຳລາວເນາະ. ໂດຍ. ອໍ ເຈົ້າກໍບໍ່ມີດິນບໍ່ມີດອນຄືກັນ ພີ່ນ້ອງເອີຍ. ລາວກໍເຫັນຄົນ ທ່ານໝໍ ລາວກໍເປັນຄົນພິການແນວຢ່າງໜຶ່ງ ກໍເຫັນກໍມາພັກມາເຊົາ ຫາຢູ່ຫາກິນນີ້ແຫຼະເນາະ. ໂດຍ. ອໍ ພໍໄດ້ຫາກິນໃຫ້ລາວ ແບບວ່າກິນນຳກັນນັ້ນແຫຼະ ບໍ່ໄດ້ວ່າຫາກິນແຕ່ລາວດອກເນາະ. ໂດຍ. ທາງທ່ານໝໍກໍ ເພິ່ນກໍເຫັນຕົກລະກຳລຳບາກຄືເພິ່ນເນາະ. ໂດຍ. ອໍ ເພິ່ນກໍເລີຍໃຫ້ມາຢູ່ນຳ ພີ່ນ້ອງເອີຍ ໃຫ້ມາຢູ່ນຳມາເຮັດ. ເຈົ້າມາຂໍຢູ່ ລາວເວົ້າແນວໃດກັບເຈົ້າຢູ່ບໍ່? ຈານນີ້? ແມ່ນ. ບໍ່ໄດ້ເວົ້າຫຍັງ. ລາວກໍວ່າແລ້ວແຕ່ ແລ້ວແຕ່ ໃຈ ແລ້ວແຕ່ຕາມໃຈວ່າຢູ່ແນວໃດກໍມີຫຍັງກໍກິນເນາະ. ໂດຍ. ກໍຕາມລາວກໍເຄີຍລຳບາກມາ ລາວກໍເຫັນເຈົ້າຕົກກຳລຳບາກ ລາວກໍຕ້ອງໃຫ້ຄົນອື່ນທຳບຸນຕໍ່ ຫັ້ນນະພີ່ນ້ອງ ກໍມາພັກມາອາໄສຢູ່ນຳລາວ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນເຮົາ ຂະໜາດໄກ່ກາເພິ່ນຍັງລ້ຽງເນາະ ໝູໝາເພິ່ນຍັງລ້ຽງ ຄົນແທ້ໆ ບໍ່ມີຫຍັງພີ່ນ້ອງເອີຍ. ຄິດວ່າລາວບໍ່ມີຫຍັງ ລາວກໍຢູ່ໄປເລ່ລ່ອນໄປຢ່າງຊັ້ນແມ່ນບໍ່? ໂດຍ. ເລ່ລ່ອນໄປ ຊ່ຳວ່າເລ່ລ່ອນໄປແຫຼະເນາະ. ໂດຍ. ກໍວ່າຢູ່ໃສກໍຢູ່ ເພິ່ນກໍບໍ່ໄດ້ວ່າຕິເນາະ ເຮັດວຽກເຮັດງານຫຍັງນີ້ກໍບໍ່ໄດ້ຕິ. ແຕ່ວ່າໃຫ້ຢູ່ເຮັດນຳປ້ານຳລຸງ ເພິ່ນກໍຍາມເພິ່ນໃຈດີເພິ່ນກໍໃຫ້ກິນ ໃຫ້ກິນ. ຍາມເພິ່ນໃຈຮ້າຍເພິ່ນກໍໄລ່ໜີຄືໝູຄືໝາ ເພາະວ່າເຮົາບໍ່ມີພໍ່ບໍ່ມີແມ່ເນາະ. ໂດຍ. ເຄີຍທໍ້ຢູ່ບໍ່ຊີວິດ? ທໍ້ຢູ່. ທໍ້. ບາງມື້ກໍທໍ້. ແບບວ່າທໍ້ແລ້ວເຈົ້າຄິດແນວໃດ? ຄິດໄປທົ່ວ. ຄິດໄປທົ່ວ. ຄິດມັນບໍ່ມີຫຍັງ ຄິດໄປ. ເຄີຍນ້ຳຕາໄຫຼບໍ່? ວ່າມື້ນະ. ເຄີຍຄິດແລ້ວນ້ຳຕາໄຫຼຢູ່? ໄຫຼຢູ່. ແບບວ່າເຮົາຄືບໍ່ມີໃຜເດ້ ຄືຂາດຄວາມອົບອຸ່ນ ຂາດພໍ່ຂາດແມ່ເນາະ. ໂດຍ. ແຕ່ວ່າເຮືອນຊານບໍ່ມີ ຢູ່ນຳເພິ່ນກໍຢູ່ໄດ້ຢູ່ ແຕ່ວ່າຍາມເພິ່ນອັນນັ້ນ ເພິ່ນກໍເວົ້າ ເພິ່ນກໍວ່າ ເຈົ້າກໍບໍ່ໄດ້ວ່າຕິດຫືດຕິດຢາຄືເຂົາບໍ່? ປະແລ້ວ. ບໍ່ໄດ້ດູດຢາດູດຫຍັງ ບໍ່ໄດ້ຫຼິ້ນຂອງແບບນີ້ເນາະ. ແບບວ່າລາວກໍບໍ່ໄດ້ຫຼິ້ນຫືດຫຼິ້ນຢາດອກພີ່ນ້ອງ ຢ້ານວ່າຕິດຢາຕິດຫຍັງຄືຊາວບ້ານຊາວເມືອງເຮົາບໍ່? ບໍ່. ມີຫຍັງເຮົາກໍເຮັດ ບໍ່ໄດ້ໄປລັກໄປຂະໂມຍຂອງເຂົາລະຫວາ? ບໍ່ ບໍ່ເອົາເນາະ. ບໍ່ເອົາ. ບໍ່ໄດ້ເຄີຍຖືກຈັບຖືກຜູກເນາະ. ນັ້ນແຫຼະ ເຮົາບໍ່ມີເຮົາກໍຢູ່ຊ່ຳບໍ່ມີເນາະ. ໂດຍ. ເຮົາບໍ່ມີເຮົາກໍຂໍ. ໂດຍ. ຂໍເພິ່ນບໍ່ໃຫ້ແລ້ວກໍຢ່າເນາະ ເຮົາຂໍເອົາຫຍັງຄືກັນ. ນັ້ນແຫຼະ ເຮົາກໍ ໂຕທີ່ວ່າແນວບໍ່ດີເຮົາກໍບໍ່ຢາກໃຫ້ເຮັດ. ໂດຍ. ຄືວ່າແຫຼະ ເພິ່ນຊິເວົ້າວ່າ ເຮົາບໍ່ມີພໍ່ບໍ່ມີແມ່ແລ້ວ ເຮົາໄປເຮັດແບບນັ້ນ ເພິ່ນແຮ່ງສົມນ້ຳໜ້າເຮົາເນາະ. ໂດຍ. ທາງລາວກໍເຄີຍທໍ້ເດ້ພີ່ນ້ອງ ເຄີຍທຸກແບບວ່າເມື່ອຍກັບຊີວິດເນາະ. ຄົນເຮົາເມື່ອຍກັບຊີວິດ ແບບວ່າເກີດມາແລ້ວກໍຍັງແບບວ່າບໍ່ມີຫຍັງຫັ້ນນະ ແມ້ແຕ່ເຮືອນທີ່ຢູ່ ຄືນົກຄືໜູນີ້ ມັນຍັງມີເຮືອນມີຊານແມ່ນບໍ່? ບໍ່ໄດ້ມີ. ບັດໂຕເຈົ້າຂອງຍັງບໍ່ມີ ຄັນຄິດຢາກໄປຢູ່ເນາະ ແຕ່ວ່າບໍ່ມີຄົນຫາງອກຫາງານໃຫ້. ໂດຍ. ອໍ. ມີເງິນມີຄຳນີ້ແຫຼະ. ບໍ່ມີເງິນບໍ່ມີຄຳໄປ. ໂດຍ. ງານ ບໍ່ມີພໍ່ມີແມ່ເນາະ. ບໍ່ມີພໍ່ບໍ່ມີແມ່ ບໍ່ ກໍບໍ່ມີ ຫາມາໄດ້ກໍພໍ 10 20 ພັນເນາະ. ໂດຍ. ເພິ່ນເຮັດຫຍັງເຈົ້າກໍເຮັດທຸກຢ່າງບໍ່? ທຸກຢ່າງເລີຍ. ອໍ ແຕ່ວ່າພໍແຕ່ໄດ້ ເພິ່ນໃຊ້ຫຍັງກໍໄປໝົດ. ເພິ່ນຈ້າງຫຍັງເຮົາກໍໄປ ພໍໄດ້ກິນຊື່ໆເນາະ. ກິນໃສ່ປາກ. ພໍໄດ້ກິນໃສ່ປາກ ຫາມື້ນີ້ກໍກິນມື້ນີ້ກໍໝົດມື້ນີ້. ຫາເຊົ້າກິນຄ່ຳ. ຫາເຊົ້າກິນຄ່ຳ ພີ່ນ້ອງເອີຍ. ຊີວິດຂອງຄົນເຮົານີ້ແຫຼະ ລຳບາກສຸດໆແຫຼະ ຖືວ່າລຳບາກແຫຼະພີ່ນ້ອງເອີຍ. ບໍ່ມີບ້ານທີ່ຢູ່ ບ້ານທີ່ເຊົາຍັງບໍ່ມີ. ເພິ່ນເຮັດແນວໃດ ເພິ່ນຍັງໄລ່ເຈົ້າໄປປ່າລຸງແບບນີ້? ຫຶ? ເພິ່ນເຮັດແນວໃດ ເພິ່ນຍັງລະບໍ່ໃຫ້ເຈົ້າຢູ່ນຳ? ພໍ່ແມ່ ປ້າລຸງເຈົ້າ ເພິ່ນຮ້າຍເຈົ້າແບບໃດ? ເຮົາບໍ່ມີເນາະ ເພິ່ນກໍເວົ້າວ່າໄປແລ້ວ. ອໍ ເຮົາບໍ່ມີຄືເພິ່ນ. ເພິ່ນກໍມີລູກມີເຕົ້າບໍ່? ມີລູກມີເຕົ້າຫຼາຍ. ໂອ້ ມີລູກມີເຕົ້າຫຼາຍ ກໍຊິລ້ຽງເຈົ້ານຳກໍມັນຊິຍາກເນາະ. ຍາກ. ໂອ້ ເພິ່ນກໍບໍ່ມີໃຫ້. ແລ້ວພີ່ນ້ອງເຈົ້ານີ້ບໍ່ມີບໍ່? ແບບຍາດຕິພີ່ນ້ອງເຈົ້າ ແບບວ່ານ້ອງພໍ່ແມ່ດຽວກັນ ຫຼືວ່າໂຕເຈົ້າຄົນດຽວ? ມີຢູ່ ເຂົາໄປກຸງເທບ ທຳງານ ຢູ່ໂຕຄົນດຽວ. ກໍຈາກກັນໄປເນາະ. ໂດຍ. ເຂົາກໍມີຄອບຄົວແລ້ວບໍ່? ມີຢູ່. ໂອ້ ແຍກກັນໄປ ແຍກກັນໄປ ແບບວ່າ ເຂົາກໍແບບ ຄອບຄົວ ຄອບໃຜຄົວມັນເນາະ. ເຈົ້າວ່າຊິອາໄສໃຜເພິ່ງ ລູກຜົວເຂົາກໍຊິເວົ້າຊິວ່າເນາະ. ດຽວເຂົາຊິວ່າ ໂອ້ ເອົາອ້າຍເອົານ້ອງມາ ບໍ່ເຮັດນັ້ນເຮັດນີ້ ວ່າບໍ່ຫາເງິນຫາຄຳ ເຈົ້າກໍຫາຢູ່ ແຕ່ມັນຫາກບໍ່ໄດ້ເນາະ. ບໍ່ໄດ້. ໄປສັງກໍເຮັດ ຖືວ່າສູ້ ປາກກຸມທ້ອງຕົວເອງ. ພໍແຕ່ຫາກໍບໍ່ໄດ້ກຸ້ມປາກກຸ້ມທ້ອງ ພີ່ນ້ອງເອີຍ ຫາກໍພໍແຕ່ໄດ້ກິນເລັກໆນ້ອຍໆ. ໝູ່ໄປຫັດໄປນີ້ກໍບໍ່ໄດ້ໄປນຳໝູ່ເລີຍເນາະ. ບໍ່. ຊີວິດຂອງຄົນນີ້ແຫຼະພີ່ນ້ອງເອີຍ ຖືວ່າສຸດໆອີກຄົນໜຶ່ງເລີຍພີ່ນ້ອງເນາະ ຫາທີ່ຢູ່ບໍ່ມີພີ່ນ້ອງ ຕ້ອງອາໄສຄົນອື່ນເຂົາທຸກຢ່າງ ແມ້ແຕ່ຊິລົມຫາຍໃຈກໍຍັງວ່າອາໄສບ້ານໝູ່ເຮືອນໝູ່ເນາະ. ແຕ່ກີ້ນັ້ນຢູ່ກັບເພິ່ນນະ ເພິ່ນໃຫ້ເຮັດຫຍັງແດ່ ຢູ່ນຳປ້ານຳລຸງ? ເຮັດນາ ເຮັດວຽກໄປ. ອໍ ເຮັດວຽກເຮັດນາ ແຕ່ກໍຄິດຢາກໄປທຳງານເນາະ. ຄິດຢູ່ ແຕ່ວ່າບໍ່ມີເງິນ. ບໍ່ມີເງິນ ກໍບໍ່ມີຄົນຫາງານໃຫ້. ຄົນຫາງານໃຫ້. ເຄີຍໄປຢູ່ບໍ່ທຳງານ ຫຼືວ່າບໍ່ເຄີຍໄປຈັກເທື່ອ? ບໍ່ເຄີຍໄປ. ອໍ ບໍ່ຈັກເລີຍວ່າ ເຄີຍໄປສະຫວັນເຊໂນນີ້ເຄີຍໄປບໍ່? ເຄີຍຢູ່. ສະຫວັນເດ້? ບໍ່ເຄີຍ. ບໍ່ເຄີຍ ບໍ່ຈັກຮອດສະຫວັນຢູ່ໃສ. ຄັນເຊໂນເຄີຍໄປຕັ້ງແຕ່ຍັງນ້ອຍພຸ້ນແຫຼະເນາະ. ຍັງນ້ອຍ. ໂອ້ ໄປນຳພໍ່ນຳແມ່. ຄັນວ່າຊິໃຫ້ໄປນີ້ ໄປຄົນດຽວນີ້ຮູ້ຈັກ ກະໄປຖືກຢູ່ບໍ່? ສະຫວັນ. ຖືກຢູ່. ເນາະ ຈ້າງລົດເຂົາມັນກໍຕ້ອງຖືກເນາະ. ບອກວ່າ ເຮົາໄປສະຫວັນເດີ ຢ່າງຊັ້ນຢ່າງຊີ້. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນ ຖືວ່າສຸດໆອີກຄົນໜຶ່ງພີ່ນ້ອງເນາະ. ຄວາມລຳບາກຂອງຄົນນັ້ນແຫຼະ. ມີມື້ໃດມື້ໜຶ່ງໄຫ້ບໍ່? ໄຫ້ຢູ່. ໄຫ້ເພາະວ່າເຈົ້າຄິດແນວໃດ? ເຈົ້າເລົ່າໃຫ້ເຮົາຟັງແດ່ໄດ້ບໍ່? ຄິດຮອດພໍ່ຄິດແມ່ ເທາະໄປນຳແລ້ວ. ເພິ່ນໜີໄປເລີຍ ໄຫ້ແລ້ວ. ອໍ ເຂົາໄປກໍບໍ່ບອກເລີຍ. ໄປບໍ່ບອກບໍ່ລາເລີຍ? ເລີຍ ໄປປະເລີຍ ແລ້ວເຂົາຖິ້ມເລີຍ. ອໍ ເຂົາຖິ້ມເຈົ້າເລີຍ ແບບວ່າ ຕອນເພິ່ນໄປນະ ເຈົ້າບໍ່ຈັກຫຍັງເລີຍບໍ່? ບໍ່ຈັກຫຍັງເລີຍ ຢູ່ນຳປ່ານຳດົງຕອນເຂົາໄປ. ເຈົ້າຢູ່ນຳປ່ານຳດົງ? ໂດຍ. ແບບວ່າ ກໍຫາອອກມານີ້? ໂດຍ. ກໍຫາອອກມາ ແຕ່ກີ້ກໍປ້າລຸງກໍໃຫ້ນອນໄຮ່ນອນນາຢູ່ນາພຸ້ນ ເຂົາບໍ່ໄດ້ເຂົ້າບ້ານເຂົ້າເມືອງນຳໝູ່ແລ້ວເນາະ. ໂດຍ. ດົນໆໄດ້ເຂົ້າທີໜຶ່ງ ບໍ່ວ່າດອກ ບໍ່ໄດ້ເຂົ້າ ແຕ່ກໍຢູ່ໄປເນາະ. ໂດຍ. ຢູ່ໄປສົມບໍ່ມີ ໝູ່ໄປຫັດໄປນີ້ກໍ ໝູ່ໄປຫັດໄປນີ້ກໍບໍ່ໄດ້ໄປນຳໝູ່ເລີຍພີ່ນ້ອງເອີຍ. ເຈົ້າເຮັດຫຍັງໄດ້ເປັນໃນຊີວິດເຈົ້າຕອນນີ້? ບໍ່ເປັນ. ບໍ່ເປັນຫຍັງເນາະ ເຮັດແຕ່ໄຮ່ແຕ່ນານັ້ນແຫຼະ ເຮັດໄດ້ຢູ່. ອໍ ຖືວ່າລຳບາກອີກອັນໜຶ່ງເດ້ພີ່ນ້ອງເນາະ. ເຄີຍໄປຂໍເຂົາກິນຢູ່ບໍ່? ເຄີຍຢູ່. ໄປຂໍເຂົາໃຫ້ຢູ່ບໍ່? ໃຫ້ຢູ່. ເອົາຫຍັງໄປຂໍນະ? ປາກເປົ່ານັ້ນແຫຼະ. ເອົາປາກເປົ່າໄປຂໍ ຂໍແນວໃດ ເວົ້າໃຫ້ເຮົາຟັງແດ່ ເວລາໄປຂໍເຂົ້າຄົນຫັ້ນນະ. ຂໍກິນແດ່ເຂົ້າ ມີເຂົ້າແລງ ໄດ້ກິນເຂົ້າເຊົ້າ. ຄູ່ມື້ນີ້ກໍຂໍກິນ? ຂໍກິນ. ອໍ ນຳປ້ານຳລຸງ ນຳບ້ານນຳເມືອງ. ຄູ່ມື້ນີ້ກໍໄປຫາຂໍກິນເນາະ ນຳບ້ານນຳເມືອງ. ແຕ່ກີ້ກໍຂໍ ຂຶ້ນໄປຂໍເຂົ້າແດ່ຕິເນາະ. ໂດຍ. ອໍ ເພິ່ນກໍໃຫ້ຢູ່ບໍ່? ໃຫ້ຢູ່. ມີບໍ່ຜູ້ເພິ່ນບໍ່ໃຫ້? ບໍ່ມີ. ຮະ? ມີແຫຼະ. ມີ. ເພິ່ນບໍ່ໃຫ້ ຄິດນ້ອຍໃຈຕົວເອງບໍ່ ຄືວ່າເພິ່ນບໍ່ໃຫ້ເຮົາ? ນ້ອຍຢູ່. ນ້ອຍໃຈແລ້ວ ແຕ່ກໍຈຳເປັນນະເນາະ. ຈຳເປັນ. ເພິ່ນບໍ່ໃຫ້ເຮັດແນວໃດຊະ? ເພິ່ນບໍ່ໃຫ້ເຮົາກໍລົງມາ. ໂດຍ. ບໍ່ອາຍເຂົາບໍ່ ແບບວ່າ ອາຍ ອາຍຢູ່. ອາຍແຕ່ວ່າ ພໍທ້ອງບັດຢາກເນາະ ທ້ອງບັດຢາກ. ຖ້າວ່າທ່ຽວແຕ່ອາຍກໍບໍ່ໄດ້ກິນນຳໝູ່ຈັກເທື່ອແລ້ວ. ຕາຍແຫ້ງຢ່າງດຽວເລີຍເນາະ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນເຮົາ ເຄີຍຂໍ ແຕ່ວ່າເຄີຍຂໍບ້ານອື່ນ ເຄີຍໄປຂໍບໍ່? ເຄີຍຢູ່. ເຄີຍຢູ່. ໄດ້ມາແລ້ວກະໄດ້ຫຼາຍບໍ່ ໄປຂໍແຕ່ລະເທື່ອ? ບໍ່ຫຼາຍດອກ ສອງສາມຄາບພໍໄດ້ໜຶ່ງ. ອໍ ສອງສາມຄາບເນາະ ກະພໍໄດ້ໜຶ່ງກິນ ມັນໝົດແລ້ວເຮົາກໍໄປຂໍໃໝ່. ໂດຍ. ມີບໍ່ຄົນເວົ້າໃສ່ເຮົາ? ມີຢູ່. ເພິ່ນເວົ້າແນວໃດ? ເພິ່ນເວົ້າ ເລົ່າໃຫ້ເຮົາຟັງບໍ່ ທີ່ເຈົ້າໄດ້ຍິນໃນຫູເຈົ້ານະ ຊີວິດຂອງຄົນເຮົານັ້ນນະ. ເອີ ເຂົາເວົ້າໄປແລ້ວໃຫຍ່ ຫາຢູ່ຫາກິນເຂົາວ່າ. ໃຫຍ່ແລ້ວບໍ່ຈັກໄປຫາຢູ່ຫາກິນ. ໂດຍ. ບໍ່ຈັກແນວເຮັດແນວຫາແບບນັ້ນບໍ່? ເອີ. ບໍ່ຈັກໄປເຮັດວຽກເຮັດງານ. ແຕ່ເຮົາຢາກເຮັດຢູ່ ເຮົາບັດບໍ່ມີຕົ້ນທຶນເນາະ. ໂດຍ. ເຮົາບໍ່ແມ່ນວ່າເຮົາຂີ້ຄ້ານຈັ່ງຊັ້ນຈັ່ງຊີ້ ເຮົາບໍ່ມີຕົ້ນທຶນ ເຮົາຢາກ ແມ້ແຕ່ຊິເງິນຊິຈ້າງລົດໄປນີ້ຍັງບໍ່ມີເນາະ. ບໍ່ມີແລ້ວ. ມີ ຫາມາໄດ້ກໍພໍດີໄດ້ແຕ່ຊື້ເຂົ້າຊື້ນ້ຳກິນຊ່ຳນັ້ນ ກໍບໍ່ພໍຊິໄດ້ຫຼາຍ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນເຮົາ ຕົກລະກຳລຳບາກຕະຫຼອດມານີ້ກໍຂໍມາເລື້ອຍໆເນາະ ຂໍກິນ ຂໍກິນ. ເຄີຍອົດຢູ່ບໍ່? ເຄີຍ. ຈັກມື້ນະ ທີ່ວ່າອົດ? ສີ່ຫ້າມື້ກິນເທື່ອດຽວ. ສີ່ຫ້າມື້ກິນທີໜຶ່ງ. ມັນບໍ່ມີ. ໄປຫາກິນເຜືອກກິນມັນໄປຈັ່ງຊັ້ນແຫຼະເນາະ. ໂດຍ. ເພິ່ນຈ້າງເຮັດວຽກ ເຮັດຂວດມັນກໍຂວດ ເພິ່ນຈ້າງເຮັດຫຍັງຄືເຮັດ ເຮັດ. ແຕ່ວ່າເອົາເງິນເທົ່ານັ້ນກໍມາຊື້ກິນເນາະ. ໂດຍ. ເຮັດຊ່ຳ ແບບວ່າເສື້ອຜ້າໜ້າແພນີ້ພໍມີຢູ່ບໍ່? ມີຢູ່. ມີ ແຕ່ວ່າພໍໄດ້ນຸ່ງເນາະ. ພໍໄດ້ນຸ່ງ. ດຳໂຕສອງໂຕນີ້ແຫຼະ. ອໍ ແຕ່ວ່າຊິຫາເງິນມາຊື້ໃໝ່ໆຄືໝູ່ນີ້ ຄືບໍ່ມີເນາະ. ນີ້ແຫຼະຊີວິດຂອງຄົນເຮົາພີ່ນ້ອງເອີຍ ຖືວ່າລຳບາກອີກແບບໜຶ່ງ. ບໍ່ໄດ້ໄປຂໍແບບວ່າໃນວັດໃນວານີ້ ເຄີຍໄປຂໍບໍ່? ເຄີຍຢູ່. ແຕ່ກໍໄດ້ກິນຢູ່ເນາະ. ໄດ້ກິນຢູ່. ເຄີຍຄິດຢາກບວດຢູ່ບໍ່? ເຄີຍ. ເຄີຍຄິດຢາກບວດ ແຕ່ວ່າໄປຂໍບວດນຳເພິ່ນບໍ່? ບໍ່. ບໍ່ເຄີຍໄປຂໍ. ບໍ່ເຄີຍ. ແຕ່ຄິດເນາະ. ຄິດຢູ່ໃນໃຈ. ຄິດຢູ່ ແຕ່ວ່າຈັກຊິເຮັດແນວໃດ ບໍ່ມີຄົນຢາກບວດ ແຕ່ບໍ່ມີຄົນແນະນຳ ເຮົາກໍບໍ່ຈັກອີກ. ໂດຍ. ອໍ ຖ້າແມ່ນ